ແບບ ໄປ ໄປ ໄປບັນຍາຍ ຮູ້ສຶກຈັ່ງໃດມື້ນີ້ເນາະ? ມື້ນີ້ຮູ້ສຶກດີໃຈຫຼາຍໆເນາະ ໄດ້ມີໂອກາດມາລະບາດ. ເປັນຄັ້ງສຸດທ້າຍເນາະ ເປັນຄັ້ງສຸດທ້າຍ ຄິດວ່າຊິເສັງແລ້ວ ບໍ່ໄດ້ເສັງແລ້ວເນາະ ມາສະຫຼອງ ສະຫຼອງບໍ່ໄດ້ເສັງເນາະ ປິ່ນມັນຕອນນັ້ນເນາະ. ອັນນີ້ກໍຄືດາດຟ້າທີ່ລະບາດເນາະ ລະບາດນີ້ກໍມີຢູ່ຕຶກ ອັນນ່າ ພວກເຮົາກໍໄດ້ມາຫວຽດນາມເນາະ ເພິ່ນວ່າ ຕຶກຫຍັງເພິ່ນເອີ້ນວ່າ ຕຶກນີ້ເພິ່ນເອີ້ນຕຶກຫຍັງ? ຕຶກແຟຊັ່ນ ຕຶກແຟຊັ່ນ ແຟຊັ່ນເພິ່ນວ່າເນາະ. ທາງດ້ານເຮຍດອນ ທາງດ້ານເຮຍດອນເຮົາກໍນຳໜ້າພາທາງ ຍ້າຍລົດເຮົາເນາະ. ສະໜັບສະໜູນໂດຍ ເປເລ່ ສະໜັບສະໜູນບໍລິສັດໂຮງງານນ້ຳຫວານລາວເປັບຊີເພິ່ນວ່າ. ລົດກໍລົດເຮຍດອນກັບທ່ານ ລົດທ່ານເປເລ່ເພິ່ນເນາະ. M1 FF M1 M1 ມັນມີແຕ່ເກັກເນາະ ເພິ່ນເນາະ ຂີ້ເກັກ ຫຼໍ່ແຕ່ເກົ່າເລີຍ. ທາງອັນເບື້ອງໜ້າກໍແນວປະເທດລາວເຮົາເນາະ ເພິ່ນວ່າ. ທາງເບື້ອງຊ້າຍມືນີ້ກໍປະເທດຫວຽດນາມເນາະ. ວ່າຈະໄດ້ຍ້າຍເປເລ່ເຮົານັບເງິນບໍ່ ເພິ່ນວ່າເບິດຫຼາຍປານໃດແລ້ວມື້ນີ້ ເບິດ 10 ລ້ານບໍ່. ທາງດ້ານເຮຍດອນເຮົາເນາະ ເບິດຫຼາຍເພິ່ນວ່າ ຊື້ໂມງ ຊື້ໂມງ ຊື້ໂທລະສັບໄອໂຟນ 6 ໂຟນ 7 ແນ່ເນາະ. ວ້າວ ອາຍ.